ຊິມາປິດເນາະ ທາງພໍ່ໃຈດີ. ໂອ້ ວັດມາຄັກແນ່ແລ້ວບໍ່ນີ້ນະ? ຮະ? ໂອ້ຍ ຍັງບໍ່ໄດ້ວັດ. ໄປວັດແລ້ວເນາະ. ອັດກັນ ອໍ ກັນມາ ອັດກັນເດ້. ໂດຍໆ ພີ່ນ້ອງເອີຍເນາະ. ເຈົ້າ. ອາຕອກນະມັນໄດ້. ຕອກແລ້ວ. ແບບວ່າຊິເອົາອັນນັ້ນຕອກເນາະ. ໂດຍ. ເອົາຫາ ຕອກບ່ອນນີ້ ຫາອັນຫຍັງ ຢາງລົດເກົ່າບໍ່? ເອີ ຢາງລົດເກົ່າ. ແມ່ນບໍ່? ໂດຍ. ເອົາຢາງລົດເກົ່າມາຕອກໃສ່ ແລ້ວກະ ເປີດ ເປີດອອກເປີດເຂົ້າໄດ້ເນາະ. ອ້າວ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເປີດພາບມາກໍ ໂອ້ຍເນາະ ສອງຜົວເມຍນີ້ພາກັນເຮັດຫຍັງເດ້ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ ສະບາຍດີອ້າຍ. ສະບາຍດີ. ໂອ້ຍເນາະ ພາກັນເຮັດປະຕູປິດບໍ່? ເຈົ້າ. ຂໍອະນຸຍາດແດ່ ສາວລີເນາະ ພີ່ນ້ອງ. ເຮັດແຕ່ດົນເຕີບແລ້ວບໍ່ນີ້? ໂດຍ ເຮັດເປັນ ຫາກໍເຮັດ. ໂດຍ ແຕ່ເຊົ້ານີ້ໄປຕັດ ເຊົ້ານີ້ໄປຕັດໄມ້. ໂດຍ. ອ້າວ ເຈົ້າ ຂອບໃຈ. ໂດຍໆ ກິນສີຫຍັງເຈົ້າ? ອ້າວ ສີຄືກັນກັບຜົວເຈົ້ານັ້ນລະ. ໂດຍ. ເນາະ ພີ່ນ້ອງ. ຂອບໃຈເດີ. ໂດຍໆ ເປັນໄດໂຊລາ? ໂຊລາເຊວ ແຈ້ງ ແຈ້ງຄັກຢູ່ບໍ່? ໂດຍ. ມັນໃຊ້ເວລາຈັກຊົ່ວໂມງມັນດັບ? ຊັດແຈ້ງເລີຍ. ໃຕ້ແຈ້ງກໍມອດ ຖ້າມັນນອນກໍມອດ. ມອດຊື່ໆ ມາຄັນໃຕ້ລະຊັດແຈ້ງ ຊັດແຈ້ງຢູ່ ມັນແຫ້ງ ມັນຮຸ່ງຄັກແດ່ເນາະ. ໂດຍ. ຄືຢູ່ຊະເນາະ ເວລາມັນ ເຮືອນເພິ່ນກໍມັນມືດຢູ່ແລ້ວຫັ້ນນະພີ່ນ້ອງເອີຍເນາະ ເວລາກາງຄືນເນາະ. ເຈົ້າ. ບໍ່ໄດ້ໃຊ້ງານເນາະ ເວົ້າງ່າຍໆ. ເຈົ້າ. ເນາະ ເວລາບໍ່ໄດ້ໃຊ້ງົງໃຊ້ງານກໍປິດມ້ຽນເນາະອ້າຍເນາະ. ເຈົ້າ. ບໍ່ຕ້ອງເປີດມ້ຽນ. ເຈົ້າ. ເນາະ ປະຢັດ. ເຈົ້າ ຄືວ່າແລ້ວບໍ່ໄດ້ເສຍຄ່າໄຟເນາະ ເປີດໄວ້ກໍໄດ້ເນາະ ພີ່ນ້ອງເອີຍ. ມື້ນີ້ຄືຊິຮຸ່ງຄັກກວ່າເກົ່າຢູ່ມື້ນີ້ເນາະ ເພາະວ່າມັນຖືກແດດເນາະ. ບ້ານນີ້ ໂດຍ ເຊົ້ານີ້ກໍຄືກັນ ຄືເກົ່າເລີຍ. ເພາະວ່າເມື່ອວານນີ້ນະ ຂ້ອຍມາຄ່ຳໆເດ້ ເມື່ອວານນີ້ມາແລ້ວ ມາແລ້ວກໍມາລອງເລີຍຫັ້ນນະ ກໍບໍ່ໄດ້ອັນນັ້ນ ບໍ່ໄດ້ມີແສງແດດພີ່ນ້ອງ ແສງແດດມັນເບິດແລ້ວເນາະ. ອັນນີ້ໄປເອົາໄມ້ຢູ່ບ່ອນເກົ່າບໍ່? ໂດຍ. ໂອ້ ພີ່ນ້ອງເອີຍ ເພິ່ນເຮັດໝ່ອງນີ້ແຫຼະ ໝ່ອງທາງຂຶ້ນເພິ່ນນີ້ແຫຼະ. ບັນໄດກໍໄດ້ມາເລີຍບໍ່ ໄມ້ບັນໄດ? ຈະໜ້ອຍກ່ອນນະ ເຮັດ ຮະ ໄດ້ຢູ່ບໍ່ ໄມ້ບັນໄດ? ໂດຍ. ຄືຢູ່ຊະ FC ຄອມເມັນມາຢູ່ວ່າ ອ້າວ ບໍ່ເຫັນເຮັດບັນໄດວ່າ. ເພິ່ນກໍກຳລັງໄປຕັດໄມ້ມາ. ໂດຍ. ເນາະ. ໂດຍ ຕັດໄມ້ມາແລ້ວພີ່ນ້ອງເອີຍ ດຽວກໍເຮັດສາມຂັ້ນເນາະ. ໂດຍ ເຮັດສາມຂັ້ນຂຶ້ນ ພໍດີງາມພີ່ນ້ອງເອີຍ. ກະເສຍ ເລີ່ມແປນເບິດແລ້ວບັດນີ້ເນາະ. ໂດຍ. ເລີ່ມບໍ່ມີຫຍ້າປານໃດແລ້ວພີ່ນ້ອງເອີຍເນາະ. ບັດໜ້າຝົນພຸ້ນແຫຼະ ໜ້າຝົນໜ້າຫຍັງພຸ້ນແຫຼະ ມັນຈັ່ງອັນນີ້ເນາະ. ໂດຍ. ຈະຂຶ້ນເຕັມອີກແລ້ວພີ່ນ້ອງເອີຍ ບ້ານນ້ອງເຈດີ. ແດດມື້ນີ້ນະ ແຕ່ກໍບໍ່ເຖິງວ່າແຮງ ແຕ່ວ່າມັນເອົ້າເນາະ. ໂດຍ. ອັນມຸມນັ້ນນະ ຕັ້ງໃຈບໍ່ຢາກໃສ່ບໍ່ ອັນນັ້ນນະ? ໂດຍ. ຝານັ້ນນະ? ໂດຍ ຕັ້ງໃຈບໍ່ໄດ້ໃສ່ ປະຕູ ມັນຮ້ອນບໍ່? ໂດຍ ມັນຮ້ອນ. ອໍ ຂ້ອຍຄິດວ່າເປັນຫຍັງຄືບໍ່ປິດ ເຂົາວ່າໃຫ້ລົມເຂົ້າເນາະ. ໂດຍ. ເປັນຫຍັງຄືບໍ່ເຮັດປະຕູຊະ? ເຮັດປ່ອງອ້ຽມນະ ເວລາອັນມັນຮ້ອນແຮງໆ ເຮົາກໍຍູ້ຂຶ້ນນະເດ້. ຮະ? ຢ່າລະ ເຮັດປ່ອງດຽວ ເຮັດແຕ່ປ່ອງດຽວ. ອົດເອົາເນາະ. ໂດຍ. ພີ່ນ້ອງເອີຍ ເພາະວ່າເຮືອນນ້ອງໃຈດີນີ້ຄືແບບ ພໍ່ກັບແມ່ເພິ່ນຢູ່ພີ່ນ້ອງ ອີກຢ່າງໜຶ່ງກໍເພິ່ນກໍ ຄືຊິມາຢູ່ພີ້ປະຈຳແຫຼະ ຄືຊິບໍ່ໄດ້ຍ້າຍມາພຸ້ນແລ້ວບັດນີ້ເນາະ. ໂດຍ. ບໍ່ ແລ້ວຕອນນັ້ນນະວ່າ ບໍ່ຄິດວ່າຊຸມເຈົ້ານະໄປຢູ່ພຸ້ນເລີຍ? ໂດຍ. ໄປຢູ່ບ້ານຜົວເຈົ້ານະ? ໄປຢູ່ວ່າຄິດວ່ານ້ຳຍາກ. ຮະ? ຢູ່ນີ້ວ່າສະບາຍນ້ຳ. ອໍ ນ້ຳບໍ່ອຶດບໍ່ຢູ່ບ້ານຜົວ? ໂດຍ ບໍ່ມີນ້ຳ. ເອົ້າ ຊຸມເຈົ້າໃຊ້ແຕ່ລະມື້ໄປເອົາຢູ່ໃສ? ຂໍນຳເອື້ອຍນຳນ້ອງນະ ບັດເມື່ອເດືອນໜຶ່ງໃຫ້ເຂົາ 20 ພັນ 30. ຢູ່ເຮືອນຜົວເຈົ້ານະ ຊຸມເຈົ້າອອກຕ່າງບໍ່ ຫຼືວ່າ? ໂດຍ ອອກຕ່າງ. ອໍ ອອກຕ່າງ. ຊ່ຳໃດເຮືອນຢູ່ພຸ້ນນະ? ຊ່ຳນີ້ຄືກັນແຫຼະ. ຮະ? ຊ່ຳນີ້ຄືກັນ. ຍາມຝົນ ຊ່ຳນີ້ຄືກັນບໍ່? ຍາມຝົນກໍຢູ່ບໍ່ໄດ້ແຫຼະ ກໍຮົ່ວໝົດ. ຮົ່ວຄືກັນບໍ່? ໂດຍ. ນ້ຳກໍບໍ່ມີ. ນ້ຳແຫ້ງກະແຕກ. ບ້ານນັ້ນມີນ້ຳສ້າງ ເຂົາມີກໍຕັກນ້ຳສ້າງ. ນ້ຳກະຄົນໃນບ້ານກະມີ ເຂົາຂຸດເອົາ ກະເຂົາມີເງິນ ເຂົາຊື້ທໍ່ເອົາ ກະເຂົາຂຸດ. ແມ່ນຢູ່. ເຂົາຈ້າງເຂົາຂຸດ ແບບຈັກຂຸດເອົາ. ປະມານ 19 ລ້ານ 20 ລ້ານ. ໂດຍ. ເຈາະ. ໂດຍ. ເນາະ ໃຊ້ເຄື່ອງເຈາະໃຫຍ່. ບັດຄືເອື້ອຍນີ້ບໍ່ມີເງິນກະບໍ່ມີເງິນ ບໍ່ມີນ້ຳໃຊ້ແຫຼະ. ພຸ້ນແຫຼະ ຕັກຢູ່ຫ້ວຍພຸ້ນແຫຼະ. ຢູ່ຫ້ວຍໄກຢູ່ ຕອນນີ້ຢູ່ຮອດໂຮງງານ. ຮອດໃສ ໂຮງງານໃສ? ໂຮງງານເຂົາລ້ຽງຢູ່ ບ່ອນຂອງມີອັນ ໄອ້ບ່ອນບ່າວດີຢູ່ນະ. ຢູ່. ໂດຍ. ຕັກມາກິນບໍ່ ຫຼືວ່າໄປ ກິນອາບກະຄືກັນນັ້ນແຫຼະ ບໍ່ມີໝົດ. ມັນຢູ່ນຳຫ້ວຍບໍ່? ໂດຍ. ອໍ ກໍເລີຍຕັດສິນໃຈມາຢູ່ພີ້. ໂດຍ. ນ້ຳກະຂໍນຳເອື້ອຍນຳນ້ອງແຫຼະ ເດືອນໜຶ່ງ. ຍາມຝົນນີ້ ຢູ່ໃນນີ້ມັນກໍຕ້ອງຕັດໄປແຫຼະ ນ້ຳ ນ້ຳໝ່ອງທີ່ຊຸມເຈົ້າກິນປະຈຳ. ໂດຍ. ຕັດກະຕັກນ້ຳຫ້ວຍລະ ໃກ້ໆນີ້. ໃສ່ນ້ຳຫ້ວຍເອົາເນາະ. ໂດຍ. ຢູ່ຫັ້ນກະ ຢູ່ເຮືອນຜົວກະ ນ້ຳແບບນ້ຳຫ້ວຍແບບນີ້ກະບໍ່ມີເລີຍ ແຕ່ນີ້ຮອດໂຮງງານພຸ້ນ. ຕັກບໍ່ໄດ້. ອໍ ບັດມາແຕ່ຫາຍຄ່ຳ. ກໍເລີຍບໍ່ໄຫວເນາະ. ໂດຍ. ອັນນີ້ພີ່ ຢູ່ດິນໃຜສະ ຢູ່ບ້ານຜົວ ຂອງຜົວເອງຫັ້ນບໍ່? ໂດຍ. ມີກະບ່ອນ ມີແຕ່ຫຼັງຄາເຮືອນບ່ອນນີ້ແຫຼະ ດິນເຮັດກະບໍ່ມີ ຢູ່ບ້ານຜົວກໍຄືກັນ. ຜົວເຈົ້າບໍ່ໄດ້ມີດິນບໍ່? ໂດຍ. ປູກເຂົ້າປູກຫຍັງ? ມີຢູ່ພູ ອັນນີ້ຮອດບ້ານດົງ ມີແຕ່ແຜ່ນໜຶ່ງສອງແຜ່ນນີ້ແຫຼະ. ບໍ່ມີນ້ຳນະ ມາແຕ່ໄຮ່ ເມື່ອຍໆນີ້ ບໍ່ມີນ້ຳກິນຊ້ຳ. ກະຕັກບໍ່ໄຫວແຫຼະ. ໂດຍ. ບໍ່ໄຫວ. ໂດຍ. ຄຸມື້ນີ້ກະຍັງໄຄເນາະ ມາຢູ່ບ້ານ. ໂດຍ. ບ້ານພໍ່ບ້ານແມ່ກະ ໂດຍ ມັນພໍໄດ້ມີນ້ຳໃຊ້ນະ ໂດຍ ພີ່ນ້ອງ. ເຖິງວ່າມັນຊິບໍ່ມີໄຟກະຢ່າເນາະ. ໂດຍ. ຂໍແຕ່ວ່າໃຫ້ມີນ້ຳກິນເນາະ. ໂດຍ. ນ້ຳກິນກໍຍາກ. ສຳຄັນແຫຼະນ້ຳກິນ ວ່າແລ້ວ ນ້ຳກິນນ້ຳອາບ. ເຈົ້າກໍເຄີຍເຮັດຢູ່ບໍ່ວ່າອັນນີ້? ເຄີຍເຮັດ. ເຄີຍຢູ່ເນາະ. ປູກມັນໜ້ອຍດຽວນີ້ກະດິນຄົນລາວໄປຊາຍແດນນະ. ເພິ່ນມາຢູ່ພີ້ບໍ່ໄດ້ເຮັດເລີຍຢູ່ພີ້ເນາະ. ໂດຍ. ປູກແຕ່ມັນ. ປູກມັນ. ໂດຍ. ສ່ຳມັນເຂົາກໍມີນີ້ ກໍໄຄຢູ່ດອກ ຍັງໄດ້ປູກ ໂດຍ ມົງປູກມັນຢູ່ ກໍພໍ່ແມ່ແບ່ງອັນໃຫ້ເຮັດເດ້. ແຕ່ເກົ່າກໍຖາງປ່າ ຖາງປ່າໄດ້ປີໜຶ່ງໄດ້ຜູ້ໜຶ່ງແສນໜຶ່ງ ກໍໃຫ້ເຂົາເບີກ. ກໍບໍ່ມີຫຍັງເລີຍ ເຂົາກໍມີກະເອື້ອຍຊາວລາ. ອັນນັ້ນເຈົ້າ ອັນນ່າ ເພິ່ນມາເບິ່ງຢູ່ບໍ່ລົດຟອດ? ບໍ່ ບໍ່ເຫັນ. ຕອນແລງນະ. ບໍ່ເຫັນບໍ່? ຕອນແລງນະ ກໍມີວ່າ. ຕອນແລງບໍ່ເພິ່ນມາ? ໂດຍ. ເຂົາມາເບິ່ງແລ້ວ. ຄືຊິບໍ່ແພງປານໃດຕິເນາະ ເພາະວ່າມັນດິນມັນບໍ່ໄດ້ອັນນັ້ນປານໃດ. ໂດຍ. ຕົ້ນໝາກມ່ວງນີ້ຕ້ອງລົງແລ້ວເນາະ. ບໍ່ ກໍມີຈົ່ງໄວ້. ຮະ? ຈົ່ງໄວ້ໃຫ້ ຈົ່ງໄວ້ໃຫ້ມັນມາ. ຈົ່ງມ້ຽນບໍ່? ໂດຍ ໃຫ້ມັນຮົ່ມ. ເອົາເຮັດບັດປຸກເຮືອນຂຶ້ນເດ້ ມັນຊິເປັນແບບໃດ ມັນຊິບໍ່ທັບເຮືອນບໍ່? ກົກໄມ້ຂີ້ເຫຼັກນີ້ກັບບ່ອນກົກກ້ວຍນີ້ ເຂົາເດີນເອົາ ກັບ ຢູ່ໃກ້ໆທາງໃຫຍ່ຕ້ອງເບິ່ງກ່ອນແຫຼະເນາະ ເວລາປຸກເຮືອນ. ຄືຊຸມເຈົ້າຄືກັນນີ້ ສົມມຸດວ່າປູກເຮືອນຫຼັງໃໝ່ ຕ້ອງຫຍັບເຂົ້າໄປອີກນີ້. ເອີ ແມ່ນ. ໂດຍ. ຕ້ອງ ໃຫ້ເຂົາກວດກໍດີເດ້. ເພາະວ່າໝ່ອງໃຊ້ແລ້ວຫຼັກອັນທີ່ວ່າເຂົາເຈົ້າຝັງມ້ຽນ ທີ່ວ່າເຂົາເຈົ້າຊິຂະຫຍາຍທາງ. ຊີວິດ ຫຼັກໄຟເດ້. ຫຼັກໄຟໂຕໃດ? ນີ້ເດ້ ຫຼັກໄຟໃຫຍ່. ຫຼັກໄຟໃຫຍ່ໂຕຂ້າງໃນນີ້ບໍ? ແມ່ນແຫຼະ. ແຕ່ເຮືອນເຕັງຈິງກໍຕ້ອງໂດນແລ້ວນີ້ ສົມມຸດອະນາຄົດເນາະ. ໂດຍ. ພີ່ນ້ອງເອີຍ ເພາະວ່າທາງເດ້ເນາະ ເພິ່ນອາດຊິຂະຫຍາຍແບບ ຕິດທາງ. ແມ່ນ ເຮືອນເຂົາເຕັງຈິງ. ອົບເອົາ. ພາກັນກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ມາຮອດແຕ່ດົນແລ້ວບໍ່? ໂດຍ. ເຈົ້າ ຕອນທ່ຽງ ແຕ່ເຊົ້າໄປ ມາຕອນທ່ຽງ. ເຈດີກໍໄປບໍ່? ເຈດີໄປໂຮງຮຽນ. ເຈດີໄປໂຮງຮຽນເນາະ. ໂດຍ. ເອົາເນາະ ກໍພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວເພິ່ນເນາະ ທາງແມ່ນ້ອງໃຈດີເນາະ. ໂຊລາເຊວຄືຊິຊ່ອຍໄດ້ຫຼາຍເຕີບຢູ່ເນາະ ຍາມກາງຄ່ຳກາງຄືນ. ແຕ່ເກົ່າງົມມືດເລີຍເນາະ. ໂດຍ. ບໍ່ໄດ້ນັ້ນເລີຍພີ່ນ້ອງເອີຍ ກິນເຂົ້າກິນຫຍັງກໍຕ້ອງກິນແຕ່ ຫົວແລງ ແຕ່ຫົວແລງເນາະ. ເຈົ້າ. ກາງຄືນມາແລ້ວກໍນອນເລີຍບາດ. ໂດຍ. ຍາມນີ້ແຫຼະ ຕ້ອງທຳໃຈແດ່ແຫຼະຍາມນີ້ເນາະ. ໂດຍ. ອາກາດມັນຮ້ອນເນາະ. ນອນ ບໍ່ຕ້ອງຫົ່ມຜ້າເລີຍຍາມນີ້. ໂດຍ. ຮ້ອນອີ່ຫຼີເດ້ພີ່ນ້ອງເອີຍ ເວລາກາງຄືນນີ້ຄືແບບຖ້າມັນບໍ່ມີລົມຫຍັງ ມັນສະຫງັດແລ້ວເດ້ເນາະ ມັນບໍ່ຄືຍາມໜາວເນາະ. ຍາມໜາວກໍປິດມ້ຽນຄັກຢູ່. ໂອ້ ຍັງເຫຼືອຢູ່ສອງແຜ່ນເນາະ. ໂດຍ. ຜ້າກະຈາດເອົາໄວ້ແອ້ມອັນນັ້ນ. ເອີ ແມ່ນ. ໄວ້ແອ້ມມັນ ຄົວ ດັງໄຟ ເອົາໄວ້ໝ່ອງດັງໄຟເດ້. ເອີ. ໂດຍ. ຍາມຝົນນະ ຊຸມເຈົ້າຫຍັບເຂົ້າໄປດັງຢູ່ຂ້າງໃນເນາະ. ໂດຍ. ຂ້າງໃນ ຢູ່ໃນພຸ້ນແຫຼະ. ຫຍັບໄປດັງຢູ່ທາງໃນ. ກົ້ມເຂົ້າໄປບໍ່ໄດ້ເວົ້າເນາະ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ສູງແຄ່ແນ່ ຕາມຕ່ຳນີ້. ມັນລູກຢູ່ເທິງເດ້ ຂອນ ຄັດເກັນນະ. ເອົາໄປລອງເບິ່ງດູ ແລ້ວລະບໍ່? ໄປປິດລອງເບິ່ງດູ. ຍິງໝົດ. ໄປເບິ່ງ ພີ່ນ້ອງເອີຍ ໄປເບິ່ງນຳກັນເນາະ. ເຮັດອັນນີ້ ເຮັດຜ້າປິດ ໃຄແນ່ແຕ່ໄດ້ຜ້າກະຈາດໃໝ່ແຫຼະພີ່ນ້ອງເອີຍເນາະ. ຖືວ່າໂອເຄແລ້ວເນາະ ເຮືອນຫຼັງນີ້. ເອີ ວຽກທີ່ເຈົ້າໄປເຮັດນະ ມັນເປັນແບບໃດກໍອ້າຍ? ວຽກເຂົາເຮັດເຮືອນ ເຂົາເຮັດ ເຂົາກອຍປູນ ເຂົາຫຍັງນະ. ເອີ ໄປກອຍປູນໃຫ້ເຂົາເຈົ້າບໍ? ແມ່ນແຫຼະ. ແມ່ນແຫຼະ ເຂົາສັ່ງໃຫ້ກອຍປູນ ກໍກອຍປູນ. ວັນເທົ່າໃດເຂົາເຈົ້າໃຫ້? ວັນ 200,000. ມື້ລະ 200,000 ເປັນງານໜັກເນາະ. ແມ່ນແຫຼະ. ເອີ ກະແນມວ່າມີເຂົາເຈົ້າຈ້າງຕະຫຼອດກໍພໍໄປຢູ່ເນາະ. ເອີ ພໍໄປຢູ່. ມັນກໍມີໄປ ບໍ່ໄປແລ້ວ ມີລົດ. ໄປນຳເຂົາ. ຈຶ່ງຍາກຢູ່ ຄັນວ່າບໍ່ມີລົດ. ເອີ ໄປ ເຂົາເຮັດ ມາເຮັດຄູ່ມື້ໄປນອນກໍໄດ້ຢູ່. ນີ້ເຂົາໄປກັບ. ເຂົາໄປກັບ. ແມ່ນແຫຼະ. ຄົນບ້ານອື່ນບໍ່? ເອີ ບ້ານນີ້ແຫຼະ. ກິນແຕ່ມັນຕາຍນັ້ນກະ. ເອີ ເອົາເດີຕະປູເດີ ຈັກໜ່ອຍອັນນັ້ນ. ຢູ່ບ້ານອັນພຸ້ນກະເຮັດປະຕູແບບນີ້ບໍ່? ໂດຍ. ເອີ. ແບບນີ້ແນ່ ສັງກະສີແນ່. ຢູ່ພຸ້ນກໍແຮ່ງໄກ ໄດ້ 5 ຫຼັກພຸ້ນ ໄມ້ກະຈາດ ໄມ້ນີ້ນະ. ໂດຍ ໄປຫາເອົາຢູ່ປ່ານະ. ໂດຍ. ນີ້ຍັງ 2 ຫຼັກ. ຫຼັກປາຍ. ໂດຍໆ ພີ່ນ້ອງເອີຍເນາະ. ຕອກສັງກະສີເກົ່າ ຝາເຮືອນ. ສັງກະສີເກົ່າເນາະ. ໂດຍ. ລາວກໍເຮັດເປັນຢູ່ພີ່ນ້ອງເອີຍເນາະ. ລາວເຄີຍເຮັດ. ເຄີຍເຮັດ. ເປັນເຮັດ ຈຳເປັນແຫຼະ. ຮະ? ຊິວ່າຈຳເປັນເຮັດ. ກໍໄດ້ແຫຼະ ສ່ຳນີ້ກໍໄດ້ເນາະ. ຄື ເມຍໄປຫາຮັບຈ້າງ ກໍເມຍຢ້ານນີ້ຢູ່ນອນ. ນັ້ນນະ. ປະຕູກໍບໍ່ມີ ມືດກໍມືດ. ໃຄດອກມີໂຊລາເຊວ. ໂດຍ. ສົມມຸດວ່າເຈົ້າໄປຫາຮັບຈ້າງກໍໄດ້. ໂອ້ ທົບນີ້ເດ້ ຕະປູໃນມື. ແຫຼມໆຊະ. ຄັກໆໆໆ ໄດ້ແລ້ວພີ່ນ້ອງເອີຍເນາະ. ເຈົ້າຊິເອົາຫຍັງອັນໃສ່ບາດນີ້? ແລກໆ ຂ້ອຍຄິດວ່າເປັນຫຍັງຄືບໍ່ປິດອັນນີ້ພີ່ນ້ອງເອີຍເນາະ. ແທ້ເພິ່ນວ່າໃຫ້ອາກາດເຂົ້າວ່າຊັ້ນເນາະ ມັນຮ້ອນເນາະ. ໂອ້ ອາແດະນອນບໍ່? ໂດຍ. ພີ່ນ້ອງເອີຍ ປິດໝ່ອງນີ້ກໍພໍດີເລີຍ ເວລາຄົນແນມມາກໍບໍ່ເຫັນເນາະ. ໂຊລາເຊວກໍແມ່ນຢູ່ນີ້ແຫຼະ. ໂທລະສັບກໍຢ້ານມັນເດ້ງອອກຢູ່. ເຂົ້າໄຂ່ຍັງບໍ່ໄດ້ແກະ ຄືຊິໄດ້ຢູ່ໄດ້ດົນຢູ່ເນາະ. ໂດຍ. ໃສ່ ຍັງບໍ່ມາໃສ່ບໍ່? ຍັງສອງອັນ. ເອົາຕະປູໃຫ້ລາວ. ເອົາ ຖ້າເບິ່ງນຳກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕອນນີ້ກໍກຳລັງຊິມາປິດເນາະ ທາງພໍ່ໃຈດີ. ໂອ້ ວັດມາຄັກແນ່ແລ້ວບໍ່ນີ້ນະ? ຮະ? ໂອ້ຍ ຍັງບໍ່ໄດ້ວັດ. ໄປວັດແລ້ວເນາະ. ອັດກັນ ກັນໄດ້ ອັດກັນເດ້. ໂດຍ ພີ່ນ້ອງເອີຍເນາະ. ເຈົ້າ. ອັດຕອກນະ ມັນໄດ້ ຕອກແລ້ວ. ແບບວ່າຊິເອົາອັນນັ້ນຕອກເນາະ. ໂດຍ. ເອົາຫາ ຕອກບ່ອນນີ້ ຫາອັນຫຍັງ ຢາງລົດເກົ່າບໍ່? ຢາງລົດເກົ່າ. ແມ່ນບໍ່? ໂດຍ. ເອົາຢາງລົດເກົ່າມາຕອກໃສ່ ແລ້ວກໍ ເປີດ ເປີດອອກເປີດເຂົ້າໄດ້ເນາະ. ໂດຍ. ຄືແບບນີ້ພີ່ນ້ອງເອີຍເນາະ. ໃຫ້ພີ່ນ້ອງເອີຍ ໃຫ້ເພິ່ນຕອກອັນນີ້ກ່ອນ ຈັກໜ້ອຍລູກເຈົ້າລົ້ມໃສ່ ວ່າອັນນີ້ແຫຼະ ຢ້ານອາແດດລົ້ມໃສ່ວ່າຕະປູນະ ວ່າຊອກສຳລຸສຳລາບຢູ່. ອັນນັ້ນໃຫ້ມັນແລ້ວ ຈັ່ງເອົາໃສ່. ພໍດີງາມເນາະ ໄດ້ຢູ່ເນາະ. ໂດຍ. ໂອເຄ ຍັງກັນໄດ້. ອັນນີ້ກໍໃສ່ໃໝ່ມື້ນັ້ນເນາະ. ໂດຍ. ໃນການແລ້ວບັດນີ້ ຄືຊິບໍ່ລົ້ມງ່າຍດອກພີ່ນ້ອງເນາະ. ຢູ່ໄດ້ອີກປະມານ ເວັນນີ້ກໍໃສ່ໂຕນີ້ແຫຼະ. ອໍ ຫວ່າງເວັນນີ້ແນບໂຕນີ້ບໍ? ໂດຍ. ແຕ່ເຊົ້າໄປຕັດ. ອໍ ເພິ່ນແນບໄມ້ນີ້ໃສ່ເບິດເລີຍ. ບັດມາແຕ່ຕັດລະກິນເຂົ້າກໍແນບໂຕນີ້. ຖືກຕ້ອງ ແບບນີ້ນະ ໃສ່ແບບນີ້ຖືວ່າໂອເຄແລ້ວ. ໂດຍ. ແນບໃຫ້ມັນແໜ້ນກວ່າເກົ່າເນາະ. ໂດຍ. ອໍ ພີ່ນ້ອງເອີຍ ໄດ້ການ ໄດ້ການເນາະ. ໂດຍ. ເດ້ໄມ້ທີ່ເພິ່ນໄປຫາມານະ ນີ້ເພິ່ນແບກມາເນາະ. ຕອກເບິດແລ້ວແຖວນີ້ເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ ທາງເຮືອນໃຈດີເພິ່ນເນາະ ທາງໃຈດີເພິ່ນກະຢູ່ຟາກນັ້ນພຸ້ນແຫຼະ ພີ່ນ້ອງເອີຍເນາະ. ເປັນຈັ່ງໃດຄວາມຮູ້ສຶກໄດ້ເຮືອນຫຼັງໃໝ່ ປ່ຽນຝາກະຈາດໃໝ່ແລ້ວ? ດີໃຈແລ້ວ. ຄັກເນາະບັດນີ້ເນາະ. ໂດຍ ຄັກ ຄັກກວ່າເກົ່າ. ໂດຍ. ກໍຄິດຢູ່ບໍ່ວ່າຊິໄດ້ຝາກະຈຸງກະຈາດປ່ຽນໃໝ່ນີ້ ຕອນນັ້ນ? ຄິດຢູ່. ຄິດຢູ່. ໂດຍ. ຄິດວ່າຕ້ອງໄດ້. ໂດຍ. ແຕ່ກໍໄດ້ອີ່ຫຼີເນາະ. ໂດຍ. ເອົາ ໂອເຄ ໂອເຄ ເອົາ ດີໃຈນຳເດີ. ໂດຍ. ເອົາ ຂໍໂຕກ່ອນເດີບັດນີ້ເດີ. ໂດຍ. ໄວ້ພົບພໍ້ກັນໃໝ່. ໂດຍ ພີ່ນ້ອງເອີຍເນາະ. ທາງ ຂໍໄມແດ່ ສາວລີ ພີ່ນ້ອງເອີຍເນາະ. ສາວລີລາວກໍເວລາເພິ່ນຂອບຄຸນ ພີ່ນ້ອງ ເພິ່ນບໍ່ຢາກເປັນປານໃດເນາະ ເພາະວ່າເພິ່ນເຄີຍຮຽນຢູ່ບໍ່? ບໍ່ເຄີຍ. ແຕ່ນ້ອຍກະຕຳເຂົ້າເອົານ້ອງແຫຼະ. ເທົ່ານັ້ນເນາະ. ໂດຍ. ຕຳເຂົ້າເອົານ້ອງຢ່າງດຽວເລີຍ ພີ່ນ້ອງເອີຍເນາະ. ເຮັດໄຮ່ເຮັດສວນ. ໂດຍ ປູກກ້ວຍ. ໂອເຄ ໂອເຄ. 2 ປີນີ້ບໍ່ໄດ້ປູກ ປູກຕະຫຼອດ ນີ້ຕະຫຼອດ. ໂດຍ ໂດຍ ໂດຍ. ເອົາ ເຮົາໄປປະເດີ ເດີ ໂດຍ ໂດຍ ໂດຍ. ສະບາຍດີເອື້ອຍ. ໂດຍ ສະບາຍດີ. ໄປ ໄປ ພີ່ນ້ອງເອີຍເນາະ ໄປປະເດີອ້າຍເດີ. ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນ. ຂອບຄຸນ FC ເນາະ ທຸກໆທ່ານທີ່ເປັນກຳລັງໃຈໃຫ້ເດີເນາະ. ສຳລັບຄລິບນີ້ຂໍກ່າວວ່າສະບາຍດີ ພົບກັນໃໝ່ພີ່ນ້ອງ.